ແນວລາວຂາຍຊາດ ມັນມາໃໝ່ໆເດ້ບາດນີ້ນະ. ມັນມາໃໝ່ໆ ມາດຽວນີ້ຊິມາໂຄສະນາຄົນຫົວ ຄົນຢູ່ຕ່າງປະເທດ. ຍາມໃດກໍຊິໄປເອົາຄົນຕ່າງປະເທດ ພີ່ນ້ອງຄົນຕ່າງປະເທດ. ອີໜ້າແຫຼ້ ອີໜ້າແຫຼມ ອີໜ້າມືດ ອີໜ້າຕືດຢູ່ເມືອງລາວນັ້ນນະ ມັນຝັນວ່າຊິມາເອົາຄົນຕ່າງປະເທດ ຊິມາຕົວະເອົາເມືອຕົ້ມ ເມືອຕຸນ ເມືອຂ້າ ເມືອແກງ. ກົດໝາຍໃດກໍບໍ່ມີການຄຸ້ມຄອງ ລະບອບການປົກຄອງປາກບໍ່ໄດ້ ຄົນຢູ່ລາວກໍຍັງປາກບໍ່ໄດ້. ພີ່ນ້ອງເຊື່ອບໍ່? ຂະໜາດຄົນຢູ່ລາວອ້າປາກມັນຍັງຊິຂ້າແລ້ວ. ຂະໜາດເຮົາເວົ້າເລື່ອງນັ້ນເລື່ອງນີ້ຢູ່ນອກພີ້ນະ ມັນຍັງຊິນຳມາຂ້າມາແກງພີ່ນ້ອງ. ພີ່ນ້ອງເຫັນແລ້ວບໍ່? ບັກໂລງສົບເນົ່າຫັ້ນນະ ມັນຊິມາຂ້າຄົນຢູ່ນອກພີ້ໃດ໋. ມັນຊິຂ້າພີ່ນ້ອງຢູ່ໃນປະເທດອີກໃດ໋. ມັນທາດແທ້ຂອງມັນເປັນແບບນີ້ ບັກຫ້ຽມ. ປາກມຶງຈີກຮອດຫຸດກົ້ນພຸ້ນ ມັນບໍ່ມີໃຜເຊື່ອມຶງເດີ ບັກຫ້ຽມພົມມະຈັນ. ອີຜູ້ແທນໜ້າວືກ ບໍ່ມີໃຜເຊື່ອສູ. ສູຊິເວົ້າຈົນປາກຈີກກໍບໍ່ມີໃຜເຊື່ອ. ຄວາມຈິງຄືຄວາມຈິງ. ຂະໜາດເຂົາເວົ້າສ່ຳນີ້ນະ ມັນຊິນຳຂ້ານຳແກງ. ລັດຖະບານມີນະໂຍບາຍປາບບໍ່? ລັດຖະບານມີນະໂຍບາຍເກືອນຫ້າມບໍ່? ລັດຖະບານມີນະໂຍບາຍແກ້ໄຂບັນຫານີ້ບໍ່? ລັດຖະບານມີໂອກາດເປີດໃຫ້ຄົນລາວມີສິດມີສຽງບໍ່? ລັດຖະບານມີໂອກາດເລືອກຕັ້ງບໍ່? ລັດຖະບານມີໂອກາດປ່ຽນແປງລະບອບການປົກຄອງບໍ່? ບໍ່ມີ. ບໍ່ຄືຢູໂຣບເຂົາ. ສະບາຍດີ ອັນດຣູ. ຢູໂຣບເຂົາປ່ຽນແປງ. ເຫັນບໍ່ລະ? ກ່ອນເຂົາຊິເປັນປະຊາທິປະໄຕໃນຢູໂຣບ ຍ້ອນວ່າກຳແພງເບີລິນລົ້ມລົງ. ເລີ່ມຕົ້ນສະຕາດຈາກໂປແລນ. ໂປແລນກໍຄະນະກຳມະການ ກຳມະກອນ ພວກລັດວິສາຫະກິດ ພວກກຳມະກອນກຳມະບານ ໂຄ່ນລົ້ມລັດຖະບານຄອມມິວນິດໂປແລນລົງກ່ອນ. ຫຼັງຈາກນັ້ນກໍແຜ່ລາມໄປເຖິງເຢຍລະມັນຕາເວັນອອກ. ຫຼັງຈາກນັ້ນກໍແຜ່ລາມໄປທຸກປະເທດໃນໂລກ ໃນພວກ Pays de l'Est ພວກໃນຕາເວັນອອກ ຢູໂຣບຕາເວັນອອກ. ລົ້ມສະຫຼາຍໄປຮອດຣັດເຊຍ, ລັດທິຄອມມິວນິດຣັດເຊຍລົ້ມລົງ ກາຍເປັນຣັດເຊຍຄູ່ມື້ນີ້, ແຕ່ກ່ອນແມ່ນສະຫະພາບໂຊວຽດ. ນີ້ ແຕ່ບັກທອງລຸນມັນບໍ່ໄດ້ຍິນ, ຫູແຕກມັນບໍ່ໄດ້ຍິນ. ປະຫວັດສາດຕ້ອງຂຽນໄວ້ວ່າ ບັກທອງລຸນ, ບັກສອງໄຊ, ອີວຽງທອງ ແມ່ນສໍ້ລາດບັງຫຼວງ, ກອບໂກຍ, ໂກງກິນ, ທຳລາຍຊາດ, ທຳລາຍເມືອງທີ່ສຸດໃນປະຫວັດສາດ. ຂຽນໃສ່ໜັງໝາໄວ້ເດີພີ່ນ້ອງເດີ. ຕາຍໄປກະສາບແຊ່ງ, ຕາຍໄປກະຍ່ຽວຮວດ. ພວກນີ້ນະ ບໍ່ໃຫ້ມັນມີຊື່ມີສຽງຫຍັງເບິດ. ສັນຍາຄືຄ້າງຊ້າ ຟ້າຝົນລົມແຮງໜັກ ແມ່ນບໍ່? ມັນເປັນສັນຍານນຳເຈົ້າເດີ, ທາງນີ້ບໍ່ເປັນຫຍັງເດີ, ມີບຸນເດີ. ສັນຍານທາງເຈົ້າມັນອາດຈະເປັນ ຄັນມັນຄ້າງມັນຫຍັງ ໂທລະສັບຕ້ອງທຸກ 3 ມື້ 4 ມື້ຕ້ອງມອດແລະເປີດໃໝ່. ເພາະວ່າລະບົບເທັກໂນໂລຢີເປັນແບບນີ້, ມືຖືນີ້ ຖ້າເຮົາບໍ່ຣີບູດມັນຈັກເທື່ອ, ບໍ່ຣີສະຕາດມັນຈັກເທື່ອນະ, ບໍ່ອັບເດດມັນຈັກເທື່ອ, ມັນຈະຄ້າງເດີ. ບາງຄົນ ຄົນເມືອງລາວມີບັນຫາເລື່ອງວ່າ ເປີດຂຶ້ນມາເປັນຫຍັງບໍ່ເຫັນ, ເປັນຫຍັງບໍ່ເຫັນອັນຮູບ, ເປັນຫຍັງບໍ່ເຫັນພາບ, ເປັນຫຍັງບໍ່ໄດ້ຍິນສຽງຫັ້ນນະ. ໜຶ່ງ ໂທລະສັບບໍ່ແຮງ, ໂທລະສັບເກົ່າ, ມັນຍີ່ຫໍ້ເກົ່າວ່າຊັ້ນໄປ, ຫຼືວ່າມັນເຕັມໂພດ, ມັນຟູນໂພດ, ລາງເທື່ອມັນມີໄວຣັສຈັ່ງຊີ້ນະເດີ. ດັ່ງນັ້ນ ຂ້າພະເຈົ້າປະສົບການໃນເລື່ອງໂທລະສັບນີ້. ດັ່ງນັ້ນ ຖ້າບໍ່ແມ່ນລຸ້ນລ່າສຸດນະ ມັນຈະຍາກເດີ. ດັ່ງນັ້ນແຫຼະ ນີ້ລະຂຽນໄວ້ເປັນປະຫວັດສາດເລີຍພວກນີ້ນະ. ປະຫວັດການຂອງພວກນີ້ຕ້ອງຂຽນໄວ້, ມັນຕາຍແລ້ວກາຍເປັນວ່າປະຫວັດສາດ. ບັກທີ່ຊົ່ວທີ່ສຸດ, ບັກທີ່ເລວທີ່ສຸດມີຈັກບັກ? ບັກໄກສອນຫົວໜ້າໂປ, ບັກສຸພັນນະວົງຫົວໂປ, ເຫັນບໍ່? ສອງຄົນນີ້. ຫຼັງຈາກນັ້ນກໍແມ່ນໜູຮັກ ຄຳໄຕ ແລ້ວກໍສີສະໝານ ວິຍະເກດ, ແມ່ນເບິດ. ບັກຈຸມມະຫຼອກມາລີ, ບັກທອງລູກທອງລຸນ ແມ່ນພວກມັນເບິດ, ຂະຫຍົງມັນເບິດ. ເຫັນບໍ່ພີ່ນ້ອງ? ດັ່ງນັ້ນພວກເຮົາຕ້ອງເຂົ້າໃຈ, ພວກເຮົາລູກຫຼານຕ້ອງເຂົ້າໃຈ. ບາດນີ້ເປັນຫຍັງ ລັດທິອຸບາດຄອມມິວນິດນີ້ ສ້າງຄວາມແຕກແຍກມາໄດ້ 70 ປີ? ຕອນມັນຢູ່ປ່າ ມັນວາງແຜນຂ້າຄົນ ທຳລາຍຄົນ ນາຍຄູ ນາຍໝໍ ໂຮງຮຽນ ມັນຈູດເລົ້າເຜົາເຮືອນ ພວກນີ້ນະ ມັນສ້າງຄວາມຮຸນແຮງໃດ໋ ມັນບໍ່ໄດ້ຮັກຄົນລາວໃດ໋. ຫົວໜ້າຄຳສັ່ງມັນແມ່ນໃຜ? ບັກໂຮຈິມິນ. ເຈົ້າພໍ່ທິດສະດີມັນແມ່ນໃຜ? ບັກມາກເລນິນ ບັກເໝົາເຈີຕຸງ ເຫັນບໍ່? ບັກຄານມາກ ທິດສະດີຂອງເຂົາ ທິດສະດີຂ້າລ້າງເຜົ່າພັນປະຊາຊົນ. ໄປເບິ່ງແມ ຢູ່ຣັດເຊຍເລນິນຂ້າຄົນຫຼາຍປານໃດ? 20 ລ້ານ. ຢູ່ຈີນ ບັກເໝົາເຈີຕຸງຂ້າຄົນຫຼາຍປານໃດ? 25 ລ້ານ. ຂ້າມາຮອດທຸກວັນນີ້ ຂ້າປະຊາຊົນນີ້. ຜູ້ໃດຂຶ້ນມາເປັນໃຫຍ່ນີ້ຕ້ອງທຳລາຍໝູ່. ບໍ່ຄືປະຊາທິປະໄຕເດ້. ປະຊາທິປະໄຕປອດໄພ. ຊິເປັນຫຍັງກະຢ່າ ປອດໄພບໍ່ຕາຍ. ຖ້າບໍ່ໄດ້ໄປຂ້າຄົນ ໂທດບໍ່ໄດ້ຂ້າຄົນ ບໍ່ຖືກຂ້າ ຖືກໃສ່ໂທດ ຖືກຕັດສິນ ຖືກຈຳຄຸກ. ສະບາຍດີອາມິໂກ. ມັນວ່າບັກຜີບ້າ ພໍ່ແມ່ມຶງຕິເປັນຜີບ້າ ບັກເວນ 500 ບັກເຄເຄ. ເຫັນບໍ່ລະ? ມີໝາໂຕໜຶ່ງ ໝາແດງເຂົ້າມານີ້ ບັກເຄເຄ ໃຈມັນຊິຂາດ. ເຂົາບັນທຶກໃສ່ໜັງໝາ ເຂົາບັນທຶກຊື່ສຽງມຶງໃສ່ໜັງໝາ. ຕາຍລະ ພໍ່ແມ່ມຶງຖືກບັນທຶກຊື່ສຽງໃສ່ໜັງໝາ. ຄວາມຊົ່ວຄວາມເລວ ມຶງກະທຳແກ່ປະຊາຊົນລາວມານັ້ນ. ຄິດເບິ່ງພີ່ນ້ອງ ໃຫ້ເບິ່ງເດີ. ອັນນີ້ແຫຼະເຂົາຮ້ອງວ່າ ໝາພານຄອມມິວນິດ. ມັນຢູ່ບໍ່ໄດ້ ມັນກິນບໍ່ໄດ້ ມັນນອນບໍ່ຫຼັບ ມັນຊິຕາຍ. ມັນສ້າງໜີ້ສ້າງສິນ ບໍ່ແມ່ນທຳມະດາ. 70 ປີພີ່ນ້ອງ 20 ປີຢູ່ໃນປ່າຂ້າຄົນ ເຜົາໂຮງຮຽນ ເຜົາໂຮງໝໍ ຍິງລົດພະຍາບານ ລັດຍິງຄົນ ລ້າງຫົວປະຊາຊົນ ກິນຂອງປະຊາຊົນ ເອົາລູກປະຊາຊົນໄປເປັນທະຫານ ໄປຕາຍແທນມັນ ບີບບັງຄັບເອົາ ປືນຈີ້ເອົາໄປ ສ້າງລັດທິຄອມມິວນິດມັນ 20 ປີຢູ່ໃນປ່າ. ຕອນມັນຢູ່ໃນປ່າມັນຂ້າໃຜ? ມັນຂ້າລູກຊາຍສຸພັນນະວົງຄົນທຳອິດ ທີ່ຮຽນມາຈາກຈີນ ຂັດມັນກັບໄປນິຍົມຮາໂນ້ຍ ເບິ່ງຂ້າຖິ້ມ ຫາເລື່ອງໃສ່ຂ້າຖິ້ມ. ລູກຊາຍສຸພັນນະວົງກິນເຂົ້າຢູ່ ເຊັນໃຫ້ເອົາລູກໄປຂ້າ ບັກສຸພັນນະວົງເດ້ ກັບເມຍເດ້. ເຫັນບໍ່ລະ? ຕໍ່ມາແລ້ວມັນຂ້າໃຜອີກ? ມັນຂ້ານາຍພົນພົມມາ ດວງມາລາ. ໃນເມື່ອມັນຂ້ານາຍພົນພົມມາ ດວງມາລາແລ້ວ ອັນນີ້ຕອນມັນຢູ່ປ່າເດີພີ່ນ້ອງເດີ ມັນຮູ້ຈັກວ່ານາຍພົນພົມມາ ດວງມາລາເປັນຄົນຮັກຊາດ ເປັນຄົນຊາດນິຍົມ ເປັນຄອມມິວນິດ ແຕ່ຄອມມິວນິດຊາດນິຍົມ ປົກປ້ອງແຜ່ນດິນ ປົກປ້ອງປະຊາຊົນ ບໍ່ເຫັນດີໃຫ້ແກວເຂົ້າມາຄອບຄອງ. ມັນເອົາໄປຂ້າ ມັນຫາເລື່ອງຂ້າ. ດັ່ງນັ້ນ ທິດຕັນກັບບົວລຽນທີ່ເປັນລູກນ້ອງກອງພັນທີ 25 ຈຶ່ງຕັດສິນໃຈໂດດເຂົ້າມາສະຫວາມິພັກ ທິດຕັນກັບບົວລຽນ. ອັນນີ້ມີຫຼັກຖານໄວ້ເບິດ. ກອງພັນ 25 ເຂົ້າມາສະເໜີໂຕເຂົ້າມາສະຫວາມິພັກຫຼາຍຮ້ອຍຄົນ ເປັນພັນພຸ້ນແຫຼະພີ່ນ້ອງ ກອງພັນໜຶ່ງ ຍ້ອນວ່າເຂົາຂ້ານາຍພົນພົມມາ ດວງມາລາ. ເຫັນບໍ່ລະ? ເປັນຄົນພາກໃຕ້ພີ່ນ້ອງ ເປັນຄົນສາລະວັນຕິ ຫຼືວ່າແຖວໃດ? ແຖວນັ້ນລະ ແຖວພາກໃຕ້. ສະບາຍດີ JX. ດັ່ງນັ້ນທຸກມື້ນີ້ ເດັກນ້ອຍທຸກມື້ນີ້ບໍ່ຮູ້ເລື່ອງ ບໍ່ຮູ້ລາວອີ່ຫຍັງ. ເຂົາຕົວະ ເຂົາຫຼອກ ເຂົາຕົ້ມ ເຂົາໂຄສະນາຊວນເຊື່ອ ເຂົາໃສ່ຮ້າຍ ມັນກໍວ່າລະບອບນີ້ດີ. ມັນເກີດຂຶ້ນມາໄດ້ກິນໄດ້ຫຼິ້ນໄດ້ທ່ຽວ ພໍ່ແມ່ປຸ້ນເງິນປຸ້ນຄຳມາໃຫ້ມັນກິນມັນທ່ຽວ. ມັນບໍ່ໄດ້ເຮັດວຽກຫຍັງ ບາງຄົນມີລົດຂີ່ແລ້ວ ພໍ່ມັນເຮັດຫຍັງ ສໍ້ລາດບັງຫຼວງ ຂາຍປ່າໄມ້ ຂາຍບໍ່ແຮ່ ຂາຍຊາດ ຂາຍບ້ານ ຂາຍເມືອງ ມາໃຫ້ລູກມັນສະແຕັກ. ລູກມັນເລີຍບໍ່ຮູ້ຈັກຫຍັງ. ລູກມັນບໍ່ຈັກບຸນຄຸນແຜ່ນດິນ, ມັນວ່າດີແລ້ວ ຈະເລີນແລ້ວ ຮັ່ງມີແລ້ວ ພັດທະນາແລ້ວ ມັນວ່າ. ບໍ່ຮູ້ຫຍັງ. ຂ້າພະເຈົ້າຖາມແລ້ວ ລູກເຈົ້າລູກນາຍຢູ່ວຽງຈັນ ບໍ່ຮູ້ຈັກຫຍັງ, ຕື່ນມານີ້ກິນ ແມ່ເອົາເງິນໃຫ້ ລັກເງິນມາ ໂລບມາ ລາຍມາ ເອົາເງິນຫຼວງມາ ຫຼືວ່າຢືມມາ ຫຼືຂາຍທີ່ດິນໃຫ້ລູກ. ລູກມີແຕ່ຫຼິ້ນແຕ່ທ່ຽວ ພີ່ນ້ອງ. ບໍ່ຈັກຫຍັງ, ເດັກນ້ອຍຄູ່ມື້ນີ້ບໍ່ຈັກຫຍັງເດ້. ໄປສະຫຼອງ ໄປສະຫຼອງຣັດເຊຍ ບໍ່ມີຫຍັງ. ແມ່ນແລ້ວ ບໍ່ມີຫຍັງ, ໃນຣັດເຊຍບໍ່ມີຫຍັງເດີ, ບໍ່ມີໂອໂປ. ມັນບໍ່ມີຫຍັງ, ມັນຊິຕາຍແລ້ວ, ບັກປູຕິນນະ ມັນບອກແລ້ວ, ມັນໄປບໍ່ລອດແລ້ວ. ໃຫ້ມັນໄປໂລດ ບັກທອງລຸນນະ. ສະບາຍດີທອນ. ໃຫ້ມັນໄປໂລດ. ມື້ໜຶ່ງມັນກໍຕາຍ ພວກນີ້ນະ ບໍ່ມີຫຍັງ. ຕາຍແລ້ວເຮົາຂຽນໃສ່ໜັງໝາໄວ້ ບັກທອງລຸນຊົ່ວທີ່ສຸດ. ໃນຫ້ອງນ້ຳກໍຂຽນ ບັກທອງລຸນຊົ່ວທີ່ສຸດ, ບັກສອນໄຊຊົ່ວທີ່ສຸດ, ບັກຄຳໄຕຊົ່ວທີ່ສຸດໃນປະຫວັດສາດ. ຂຽນໄວ້ໃສ່ໜັງໝາໄວ້. ນີ້ແຫຼະ ເຮົາຕ້ອງເອົາມັນ. ໂຈນຄືໂຈນແມ່ນບໍ່? ແມ່ນແລ້ວ. ແຕ່ນັ້ນມັນຊິເວົ້າແນວໃດກໍຕາມ, ທຸກມື້ນີ້ມັນດີ້ນ. ມັນຄິດວ່າອາເມລິກາຊິອະໄພມັນໄດ໋. ສະບາຍດີອາມິໂກ. ມັນຄິດວ່າອາເມລິການີ້ຊິອະໄພມັນ. ມັນຄິດວ່າປະຊາຊົນລາວຊິອະໄພມັນໄດ໋. ມັນພະຍາຍາມຍື່ນມືທາງນອກ. ຜູ້ໃດຢາກເປັນຕົວແທນແນວລາວສ້າງຊາດມາເດີ. ພວກເຮົາຊິອຳນວຍຄວາມສະດວກ, ພວກເຮົາຊິສ້າງສາລະຫວ່າງພໍ່ແມ່ພີ່ນ້ອງຄົນລາວ. ພີ່ນ້ອງເຊື່ອບໍ່? ເຊື່ອບໍ່ວ່າມັນເຄີຍຂ້າເຄີຍແກງພໍ່ແມ່ເຮົາແລ້ວ? ມາມື້ນີ້ມັນໃຈດີ, ມັນຊິເຊີນເຮົາເມືອໜັງເມືອງ. ພີ່ນ້ອງຄິດບໍ່? ຄິດບໍ່ວ່າພວກນີ້ຊິເຊີນເຮົາເມືອໜັງເມືອງຫັ້ນນະ? ພວກເຈົ້າເຊື່ອບໍ່? ເຊື່ອວ່າຄວາມຈິງໃຈຂອງເຂົາບໍ່? ຂະໜາດປະຊາຊົນລາວໃນປະເທດເຂົາຍັງບໍ່ໄວ້ແລ້ວ. ແມ່ນແລ້ວ, ພໍ່ເປັນໂຈນ ລູກກໍເປັນໂຈນ, ແມ່ນຄວາມທອນເວົ້າ. ຄົນພວກນີ້ນະ ມັນສ້າງໂຈນຂຶ້ນມາເຕັມບ້ານເຕັມເມືອງ, ສ້າງຄົນຊົ່ວຄົນເລວຂຶ້ນມາເຕັມບ້ານເຕັມເມືອງ, ສ້າງໂສເພນີເຕັມບ້ານເຕັມເມືອງ, ບໍ່ຄືກັນກັບມັນເວົ້າເບື້ອງຕົ້ນ. ລຸງສຸນທະລາອາຍຸ 21 22 ປີ 1973 ມັນເວົ້າ, ມັນວ່າ ລຸງນັ່ງຟັງ, ນັ່ງຟັງເບິດແຕ່ຕົ້ນເຖິງປາຍກອງປະຊຸມມັນ. ມາຮອດມະຕິທີ 1 ທີ 2 ທີ 3 ທີ 4 ລຸງກໍຟັງ. ເຫັນບໍ່ລະ? ດັ່ງນັ້ນພີ່ນ້ອງ, ແລ້ວມັນປ່ຽນບໍ່? ພຶດຕິກຳມັນປ່ຽນບໍ່? ມັນແກ້ໄຂບໍ່? ເລາະຢືມເງິນທົ່ວໂລກແມ່ນບໍ່ລະ? ຢືມມາແລ້ວກໍກິນ, ຢືມມາແລ້ວກໍສະແຕັກແມ່ນບໍ່ລະ? ກໍໄດ້ກິນ, ແຕ່ຄົນໄທເຂົາໄດ້ປະໂຫຍດ. ເຈົ້າໄປຢືມເງິນນຳເຂົາ, ເຂົາກໍເອົາປະໂຫຍດ. ເຂົາເອົາບໍ່ແຮ່, ເຂົາເອົາປ່າໄມ້, ເຂົາເອົາໄຟຟ້າ, ເຂົາມາຄ້າຂາຍ, ເຂົາມາລົງທຶນ. ຄົນລາວມີມາລົງທຶນຢູ່ໃນລາວ, ຄົນລາວບໍ່ມີປັນຍານັ່ງເບິ່ງ. ຮ້ານອາຫານເຂົາກໍມາຕັ້ງ, ອີ່ຫຍັງເຂົາກໍມາຕັ້ງ. ບາດຄົນໄທນີ້, ຄົນລາວໄປຂາຍໝາກຫຸ່ງກໍບໍ່ໄດ້. ໄປຕັ້ງຮ້ານຂາຍໝາກຫຸ່ງຊື່ໆນະ, ຂາຍຂະໜົມຊື່ໆນະ, ຂາຍເຝີນະບໍ່ໄດ້ນະ. ແຕ່ວ່າຄົນໄທມາຕັ້ງຢູ່ລາວໄດ້. ເຫັນບໍ່ລະ? ເຈົ້າເບິ່ງແລ້ວກັນ, ເປັນຫຍັງມັນຈະອະນຸຍາດໃຫ້ຄົນໄທໄປຈັບຈອງເບິດທີ່ທ່ອງທ່ຽວ, ໄປຕັ້ງໂຮງແຮມ, ໄປມີສິດທຸກສິ່ງທຸກຢ່າງໃນລາວ? ເງິນຊື້ຈ້າງມັນໄດ້. ເຮົາບໍ່ຕິຄົນໄທ, ເຂົາຊື້ຈ້າງໄດ້, ເຂົາຊື້. ແຕ່ຖາມວ່າ